ວັນສ້າງຕັ້ງກອງທັບປະຊາຊົນລາວ ຄົບຮອບ 76 ປີ, ສະຖາບັນການເງິນຊັບທະວີຂອງພວກເຮົາກໍບໍ່ລືມມາຈັດໂປໃຫ້ກັບອ້າຍນ້ອງພະນັກງານໝົດທຸກຄົນເດີ້. ບໍ່ວ່າຈະເປັນພະນັກງານລັດ, ທະຫານ, ຕຳຫຼວດ ຫຼືວ່າພະນັກງານເອກະຊົນທຸກທົ່ວໜ້າ. ດ້ວຍການຈັດໂປຣໂມຊັນຫຼຸດອັດຕາດອກເບ້ຍໄປເລີຍ 50% ແລະ ທີ່ສຳຄັນບໍ່ມີຫຼັກຊັບຄ້ຳປະກັນ, ສາມາດກູ້ໄດ້ໄລຍະຍາວສູງສຸດເຖິງ 3 ປີ. ສຳລັບພະນັກງານລັດແມ່ນສາມາດກູ້ໃນຮູບແບບເປັນກຸ່ມໄດ້ເດີ້. ກຸ່ມໜຶ່ງແມ່ນມີ 10 ຄົນຂຶ້ນໄປ. ຢ່າລືມສະໝັກເຂົ້າມາຫຼາຍໆເດີ້. ທ່ານໃດສົນໃຈສອບຖາມຂໍ້ມູນເພີ່ມເຕີມ, ສາມາດສອບຖາມໄດ້ທີ່ເພຈສະຖາບັນການເງິນຊັບທະວີ ຫຼື ເບີໂທ 58236555.